ມື້ນີ້ຄິດຫຍັງບໍ່ອອກ ກໍເລີຍວ່າຊິເຮັດໝາເພຍກິນ. ອັນດັບແລກເຮົາກໍມາຊື້ຜັກຢູ່ຕະຫຼາດ, ຊື້ຜັກອີ່ຫຍັງຕ່າງໆ ແລ້ວກໍມາຊື້ເນື້ອນຳ ແລະ ລະຫວ່າງທາງກັບບ້ານ ທຸກຄົນເບິ່ງລົດຕິດແຮງ ແລ້ວກໍຂັບລົດມາປະມານ 5 ນາທີກໍມາຮອດເຮືອນເປັນທີ່ຮຽບຮ້ອຍ. ເບິ່ງຜັກອີ່ລຸງຕຸງນັງເຕັມມືເບິດທຸກຄົນ. ແລະ ຫຼັງຈາກນັ້ນເຮົາກໍຊິມາຕຽມກັບເຂົ້າ. ອັນດັບແລກກໍຊິມາຊອຍໄກ່. ມື້ນີ້ເຮົາຊິເຮັດໃຫ້ອ້າຍເພິ່ນກ່ອນເນາະ, ກໍຊິມາຊອຍໄກ່ ແລ້ວກໍຕັ້ງກະທະໃສ່ກະທິ ແລ້ວກໍໃສ່ພິກແກງ ຄົນໆໃຫ້ມັນເຂົ້າກັນ ແລ້ວກໍໃສ່ໄກ່ ແລ້ວກໍໃສ່ເຄື່ອງປຸງ ມີແຕ່ນ້ຳຕານກັບນ້ຳປາແຄ່ນັ້ນເນາະ ແລ້ວກໍໃສ່ພິກໜ້ອຍໜຶ່ງຕອນສຸດທ້າຍ. ແລະ ຫຼັງຈາກເຮັດກັບເຂົ້າໃຫ້ອ້າຍເພິ່ນແລ້ວແລ້ວ ເຮົາກໍຊິມາເລີ່ມເຮັດກັບເຂົ້າຂອງເຮົາແລ້ວເດ້. ບາດນີ້ກັບເຂົ້າເຮົາກໍເອົາເນື້ອມາລວກເນາະ ແລະ ຫຼັງຈາກລວກແລ້ວ ເຮົາກໍຊິມາຊອຍ ຊອຍພໍດີຄຳ ຕອນນ້ອຍໆ ແລະ ຫຼັງຈາກຊອຍແລ້ວ ເຮົາກໍຊິເອົາໄປລວກອີກ ເພາະວ່າເຮົາຄິດວ່າມັນຍັງບໍ່ສຸກ ເພາະວ່າຊ່ວງນີ້ເຮົາບໍ່ຢາກກິນດິບ. ແລະ ຫຼັງຈາກນັ້ນເຮົາກໍມາທຸບອັນຂ່າ ແລ້ວກໍຊອຍໆໆຂ່າ ແລ້ວກໍຊອຍຫົວສີໄຄ ອັນນີ້ຫົວສີໄຄເນາະ ແລ້ວກໍຊອຍຕົ້ນຫອມ ແລ້ວກໍຊອຍໃບບັກກູດ ແລ້ວກໍໃສ່ໃບສະລະແໜ່ ແລ້ວກໍໃສ່ຜັກແພ້ວ ໃສ່ຕາມທີ່ເຮົາມັກແຫຼະທຸກຄົນ. ສູດນີ້ມັນບໍ່ມີຕາຍໂຕເນາະ ມັກແບບໃດກໍເຮັດແບບນັ້ນ. ແລະ ຫຼັງຈາກນັ້ນເຮົາກໍຊິມາປຸງ ກໍຊິເອົານ້ຳເພຍໜ້ອຍໜຶ່ງ ແລ້ວກໍໃສ່ຜົງນົວ ໃສ່ພິກ ແລ້ວກໍຄຸເລ ຄຸເລໄດ້ທີ່ແລ້ວ ເຮົາກໍຊິໃສ່ເຄື່ອງທີ່ເຮົາຕຽມໄວ້ເມື່ອກີ້ເນາະ. ຫຼັງຈາກຊິມໄດ້ລົດຊາດແລ້ວ ເຮົາກໍຊິມາໃສ່ຜັກ ກໍໄດ້ມັນ ໃສ່ຜັກແລ້ວຮູ້ສຶກວ່າຄົນຍາກ ກໍເລີຍເອົາມືຄົນເອົາຊະ ບໍ່ແມ່ນເອົາມືຄົນ ເອົາມືສາວເອົາ. ແລ້ວຊິມລົດຊາດຍັງບໍ່ພໍດີ ກໍເລີຍເຕີມໝາກນາວໃສ່. ເບິ່ງທຸກຄົນເປັນຕາກິນບໍ່? ແລະ ຫຼັງຈາກເຮັດແລ້ວ ເຮົາກໍຊິມາກິນເຂົ້າແລ້ວເດ້. ມື້ນີ້ມາເດີທຸກຄົນ ກິນເຂົ້າແລງນຳກັນເດີ. ແຊບແຮງເນາະ ເສຍດາຍບໍ່ມີໝູ່ກິນ ກິນຜູ້ດຽວ ແຕ່ມັນກໍແຊບນັ້ນແຫຼະ. ແລະ ຫຼັງຈາກກິນເຂົ້າແລ້ວ ເຮົາກໍຊິມາລ້າງຈານ. ລ້າງຈານນີ້ເວົ້າຄວາມຈິງ ຂີ້ຄ້ານລ້າງ ແຕ່ເຮັດຈັ່ງໃດ ເຮົາເຮັດແລ້ວເຮົາກໍຕ້ອງໄດ້ລ້າງເນາະ ບໍ່ມີຜູ້ໃດຊ່ວຍເຮົາດອກ. ອ້າຍເພິ່ນກໍດົນໆເທື່ອໜຶ່ງກວ່າຊິຊ່ວຍເຮົາລ້າງຈານ ກໍຈະຕ້ອງໄດ້ລ້າງເອງ. ແລະ ຫຼັງຈາກລ້າງຈານແລ້ວກໍຊິມາເກັບຜ້າເຊັດໂຕ. ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ. ບາຍບາຍ ໄປກ່ອນ ເຈີກັນຄລິບໜ້າ.